ມາ ຊິບໍ່ປ່ອຍໃຫ້ຄ້າງຄາເນາະ ຊິມາແກ້ເນາະ. ກ່ອນໜ້ານີ້ຄືທຸກຄົນເຫັນເນາະ ຄລິບວິດີໂອກ່ອນໜ້ານີ້ເລີຍ ຂາດທຶນໄປລະ 200 ແລ້ວກະດຽວຊິມາແກ້ອີກ. ໃຊ້ງົບສຳລັບການເທຣດຮອບນີ້ຈະແບ່ງອອກເປັນການເທຣດເດີນເງິນສາມເທື່ອເນາະ 50 ສາມເທື່ອ. ຖ້າຂາດທຶນອີກອາດຈະຂາດທຶນປະມານ 150 ໄດ້ກຳໄລເຮົາກະຕັ້ງເປົ້າ TP ໄວ້ກະຄື RR 1 ຕໍ່ 3. ໂອເຄ ດຽວເຮົາມາເບິ່ງກັນເນາະ. ເທຣດສົດໆ ໂລດ. ຊິພາທຸກຄົນມາພາເບິ່ງເນາະ ອັນນີ້ເຮົາຊິມາແລ້ວທຸກຄົນ ແຮງເຕັມຈັ່ງຊີ້. ມື້ນີ້ເປັນວັນອາທິດເນາະ ເປັນວັນອາທິດ ຖ້າລັກສະນະແທ່ງທຽນເຕັມ ເຮົາສາມາດສວນທາງມັນໄດ້ເນາະ. ດຽວຊິມາເບິ່ງນຳກັນ ຊິປິດໄປຕາມຄາດການບໍ່ ເພາະຖ້າເປັນຊ່ວງເສົາອາທິດ ແນວໂນ້ມຂອງມັນເນາະ ແທ່ງທຽນມັນ ຖ້າເປັນລັກສະນະແທ່ງເຕັມໄດ້ເນາະ ໂອກາດທີ່ມັນຈະປ່ຽນແທ່ງ ປ່ຽນສີນີ້ມັນຄ່ອນຂ້າງສູງເນາະ. ອັນນີ້ແທ່ງທຽນປິດເຕັມເລີຍ. ໜ້າຈະຈົບສະເໝີ ຈົບສະເໝີ. ບໍ່ສວຍເລີຍທຸກຄົນ ເຮົາເປີດມາແລ້ວ ເປີດດ້ວຍການແທ່ງ ທີ່ວ່າແທ່ງທຽນສະເໝີນີ້ ບໍ່ຄ່ອຍເວີກປານໃດ. ດຽວເບິ່ງໃນແທ່ງນີ້ ເຮົາເບິ່ງກັນໃນແທ່ງນີ້. ຖ້າແຮງຊື້ດັນຂຶ້ນມາສູງ ໂອເຄ ຈັ່ງຊີ້ແຫຼະ ຈັດໄປ ຈັດໄປ ຈັດຊື້ເນາະ. ອັນນີ້ມັນເຂົ້າລັກສະນະຂອງແທ່ງທຽນທີ່ວ່າ ໂອ້ ແຕ່ມັນປິດເປັນແທ່ງເຕັມອະທຸກຄົນ ຄ່ອນຂ້າງທີ່ຈະເສຍ. ແຕ່ແທ່ງເຕັມທີ່ມັນເປັນລັກສະນະວອລຸ່ມຂອງມັນຄ່ອນຂ້າງນ້ອຍ ແທ່ງທຽນຂອງມັນໜ້ອຍ ກະມີແນວໂນ້ມຫຼາຍຢູ່ທີ່ມັນຈະຜັກດັນລາຄາຂຶ້ນສູງ ແລະ ຫວັງວ່າລາຄາມັນຈະຜັກດັນລາຄາຂຶ້ນຕໍ່ ຂຶ້ນຕໍ່ ນັ້ນແຫຼະ ນັ້ນແຫຼະ ນັ້ນ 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 ນັ້ນແຫຼະທຸກຄົນ ຢ່າງທີ່ທຸກຄົນເຫັນກັນ. ສັດສົ່ງທ້າຍເນາະ ລາຄາສັດລົງມາສົ່ງທ້າຍ. ບໍ່ຄ່ອຍຫວານປານໃດ ເປີດມາລະສະເໝີໜຶ່ງ ເສຍໜຶ່ງ. ມີສອງອໍເດີຕາມ ມັນຈັ່ງຊິເປັນຕາມແຜນ. ໂອເຄ ແທ່ງເຕັມ ໃຫ້ໂອກາດອີກບາດໜຶ່ງເດີ ແທ່ງເຕັມ ຂຶ້ນໄປປິດຢູ່ຖານອະດີດແນວຕ້ານຂອງມັນ. ລັກສະນະນີ້ ເອົາ ເບິ່ງເນາະ ເຈົ້າປິດຢູ່ບ່ອນຖານແນວຕ້ານລະ ລາຄາມັນຈະເປັນແນວໃດຕໍ່? ເອົາ ຖາມເບິ່ງນຳກັນທຸກຄົນ. ບໍ່ວ່າຊິຈົບເປັນແທ່ງສະເໝີເນາະ ຢ່າງໜ້ອຍກໍລົງຊ່ວງທ້າຍຊະ. ນັ້ນແຫຼະ ລົງມາຊ່ວງທ້າຍໄດ້ຊະເນາະ. ຕະຫຼາດຮູ້ສຶກວ່າມັນຈະສະວິງຊ່ວງທ້າຍໆເລີຍ ຊ່ວງ 1 ວິ 2 ວິເລີຍ. ຈັ່ງຊີ້ກໍຄວາມສ່ຽງຄ່ອນຂ້າງທີ່ຈະສູງນິດໜຶ່ງ. ແຕ່ຖ້າເຮົາຍັງ ຕອນນີ້ມັນເຂົ້າສອງເງື່ອນໄຂ ກໍຄືແທ່ງທຽນສະຫຼັບເນາະ ກັບມັນບໍ່ສາມາດຜ່ານແນວຕ້ານຕົງນີ້ໄປໄດ້. ກໍເວົ້າເບິ່ງມັນຈະລົງມາປິດໃນກອບບໍ່? ໂອເຄ ມາ ບໍ່ປິດກໍແຕ່ເນາະ ແລ້ວຊິຈັດຂາຍຕໍ່. ນີ້ທຸກຄົນສັງເກດເບິ່ງເດີ ເນຍ ແທ່ງທຽນມັນເກີດສະຫຼັບກັນຢູ່ນີ້. ເອົາ ຖ້າເບິ່ງນຳກັນ. ເຮົາຕ້ອງເທຣດຊະນະປະມານສີ່ໄມ້ ເຮົາຈຶ່ງຊິໄດ້ກຳໄລ 2 ວິ. ໂອ້ຍ ຕື່ມໄມ້ໜຶ່ງ ເຮົາຈຶ່ງຊິແກ້ລົບໄດ້ເນາະ ຕື່ມໄມ້ໜຶ່ງ ເຮົາຊິກັບມອງ. ຖ້າມັນສະວິງແນວນີ້ເນາະ ບວກກັບຕະຫຼາດຍັງມີແນວໂນ້ມປິດເປັນແທ່ງທຽນສະຫຼັບ ຂ້ອຍກໍຍັງມອງວ່າຍັງມີໂອກາດຈົບສະຫຼັບໄດ້ສູງເນາະ. ມາ ໄມ້ທຸກຄົນ ໄມ້ທີສາມເນາະ ໄມ້ທີສາມ ຄືຂ້ອຍໄດ້ວ່ານັ້ນແຫຼະ ເຮົາເທຣດໃຊ້ຫຼັກການ RR 1 ຕໍ່ 3 ເນາະ ໄມ້ນີ້ ລຸ້ນ ລຸ້ນ ລຸ້ນທຸກຄົນ. ອັນນີ້ຢູ່ອາເມຊອນນີ້ກໍເລີຍເວົ້າດັງບໍ່ຄ່ອຍໄດ້ຫຼາຍ ແຕ່ວ່າ ເອົາເບິ່ງທຸກຄົນ ເຮັດ ລຸ້ນນຳກັນ 25 ວິສຸດທ້າຍນີ້ແຫຼະ ໂຕຕັດສິນ 1 ວິ ເກືອບແລ້ວທຸກຄົນ. ເຮົາເກືອບຈະໄດ້ກຳໄລລະ ຮ້າຍແຮງເນາະ ຊ່ວງຕະຫຼາດວັນເສົາອາທິດ. ອີກ 50 ຫຼຽນສຸດທ້າຍ ອີກ 50 ຫຼຽນສຸດທ້າຍທຸກຄົນ. ເອົາ ແທ່ງເຕັມ ມາຈັດເຂົ້າເລີຍ ແທ່ງເຕັມ. ມາອີກແລ້ວນີ້ ຖ້າຈົບກໍຖືວ່າປິດຄລິບແບບສວຍໆເລີຍເດີທຸກຄົນ. ແຕ່ວ່າໂອເຄ ບໍ່ເປັນຫຍັງ ເຮົາເທຣດລຽວໆ ເຮົາເທຣດແບບສົດໆເນາະ. ໄດ້ກໍຄືໄດ້ ເສຍຂາດທຶນກໍຄືລົງຄືເກົ່າ. ໄມ້ນີ້ຈັດ buy ຄືເກົ່າແລ້ວທຸກຄົນ. ແທ່ງທຽນມັນເປັນແທ່ງທຽນເຕັມ ມັນບໍ່ໄດ້ມີການຍໍໄສ້. ຫວັງວ່າກາບມັນຈະບໍ່ລັອກໃສ່ຂ້ອຍ. ໂອເຄ ດ້ວຍຄວາມທີ່ເຮົາຂາດທຶນມາກ່ອນໜ້ານີ້ ຕອນເຊົ້າຫັ້ນເຮົາຂາດທຶນມາ 200 ເນາະ. ຖ້າເຮົາຊິເທຣດຕໍ່ ເຮົາຕ້ອງເທຣດໃຫ້ຊະນະຢູ່ ໜ້າຈະສີ່ໄມ້ຕິດ ເຮົາຈຶ່ງຊິມີກຳໄລຫຼາຍ, ແຕ່ວ່າປະມານສາມໄມ້ນີ້ ເຮົາໜ້າຈະໄດ້ທຶນຄືນ. ໂອເຄ ໄມ້ນີ້ຈັດ buy ເນາະ ຈັດຊື້ ແທ່ງທຽນສະຫຼັບຄືເກົ່າເລີຍ. ຕອນນີ້ RSI ກໍຍັງບໍ່ໄດ້ເຂົ້າໂຊນເນາະ, RSI ນີ້ໜ້າຈະບໍ່ໄດ້ເຂົ້າໂຊນງ່າຍໆແຫຼະ ເພາະວ່າເບິ່ງຕາມອະດີດມັນ ໂອ້ ດົນເຕີບ ມັນຈຶ່ງໄດ້ເຂົ້າໂຊນເນາະ. ຕອນນີ້ກໍເລີຍຕ້ອງໄດ້ເພິ່ງນຳໃຊ້ EMA ເນາະ, EMA ໄປກ່ອນ. EMA ນີ້ມັນຈະບອກຊ່ວງຕະຫຼາດທີ່ມັນເປັນໄຊເວກັບເທຣນຂາຂຶ້ນຂາລົງ ມັນຈະບອກໄດ້ເນາະ. ນີ້ ຊ່ວງໄຊເວນີ້ມັນແນວໂນ້ມຈົບສະຫຼັບສວຍ ສວຍງາມ. ຕອນນີ້ເຮົາຍັງຂາດທຶນ 159 ເນາະ. ໄມ້ນີ້ຖ້າໄປໄດ້ ເຮົາຈະໄດ້ທຶນເຮົາຄືນເນາະ, ເຮົາຈະໄດ້ທຶນທັງເບິດຂອງເຮົາຄືນ. ມັນເປັນການເທຣດທີ່ວ່າຄ່ອນຂ້າງດົນ ແລ້ວກະຊື້. ອ້າວ ຖ້າເບິ່ງແທ່ງທຽນສະຫຼັບແທ່ງນີ້ ບາງເທື່ອອາດຈະຢຸດແລ້ວ ບາງເທື່ອຖ້າມັນໄດ້ກໍຄືກຳໄລລະ ໄດ້ຕົ້ນທຶນແລ້ວກໍພັກເນາະ. ເພາະສະແດງວ່າເຮົາກໍກຳໄລມາ 200 ຫຼຽນແລ້ວເດ້ ເພາະວ່າເຮົາຂາດທຶນຕອນທຳອິດຫັ້ນ 200 ເດ້. ແລ້ວກໍອາດຈະເທຣດຮອບຄ່ຳໃຫ້ມັນໄດ້ກຳໄລກໍວ່າກັນໄປ. ຢືນແນວ ຢືນແນວ ຢືນ ຢືນ ຢືນ. ໂອເຄ ທຸກຄົນ ພາລະກິດຂອງເຮົາສັກເຊັສແລ້ວ ພາລະກິດຂອງເຮົາ successfully ເນາະ. ຈາກຂາດທຶນ 200 ຕອນນີ້ເຮົາກັບມາກຳໄລຢູ່ທີ່ 20 ຫຼຽນ 20 ຫຼຽນ 20 ຫຼຽນ. ຕອນນີ້ສະແດງວ່າເຮົາສາມາດພັກໄດ້ແລ້ວເນາະ ເຮົາສາມາດພັກໄດ້ແລ້ວ.